ຂ້ານ້ອຍ ຫຼືວ່າອາດຕະມາໃນນາມເຈົ້າອະທິການວັດ ກະໄດ້ນຳພາພໍ່ແມ່ອອກຕົນຍາດໂຍມຊາວບ້ານບຶງໄຊ ຈັດງານບຸນເຂົ້າຈີ່ໃຫຍ່ ຕິດພັນກັບງານບຸນຊ່ວງເຮືອ. ຈຸດປະສົງກະເພື່ອ ພະອາຈານຈັນທະລີ ໃບພະຈັນ ເຈົ້າອະທິການວັດແກ້ງເສື້ອເຕັ້ນຫີນລາດຄຳ ໄດ້ໃຫ້ສຳພາດວ່າ ການຈັດງານບຸນໃນຄັ້ງນີ້ ແມ່ນເພື່ອສືບສານຮີດຄອງປະເພນີອັນດີງາມ ແລະ ອະນຸລັກຮັກສາມູນເຊື້ອທີ່ເຄີຍສືບທອດ ແລະ ປະຕິບັດກັນມາຢ່າງຍາວນານ, ສືບທອດສູ່ຮຸ່ນລູກຮຸ່ນຫຼານ ແລະ ເອົາການສ້າງບຸນສ້າງກຸສົນເປັນໃຈກາງໃນການເຕົ້າໂຮມຄວາມສາມັກຄີຂອງອອກຕົນຍາດໂຍມທັງໃກ້ ແລະ ໄກ, ນັບທັງຄະນະສົງ, ອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ມີເຈດຈຳນົງສ້າງບຸນມະຫາກຸສົນຮ່ວມກັນ ເພື່ອສົມທົບທຶນຮອນເຂົ້າໃນການບູລະນະປະຕິສັງຂອນວັດວາອາຮາມ, ກໍ່ສ້າງສາລາໂຮງທຳພາຍໃນວັດໃຫ້ໄດ້ຮັບການພັດທະນາ ແລະ ເປັນສະຖານທີ່ອຳນວຍຄວາມສະດວກໃນການທຳພິທີທາງສາສະໜາ ເພື່ອເຜີຍແຜ່ພະທຳຄຳສັ່ງສອນຂອງພະພຸດທະເຈົ້າໄປຢ່າງຍາວນານ. ຈະເລີນພອນ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ, ນຳນະມັດສະການຄູບາອາຈານທຸກອົງເນາະ. ມື້ນີ້ຖືວ່າຂ້ານ້ອຍ ຫຼືວ່າອາດຕະມາໃນນາມເຈົ້າອະທິການວັດ ກະໄດ້ນຳພາພໍ່ແມ່ອອກຕົນຍາດໂຍມຊາວບ້ານບຶງໄຊ ຈັດງານບຸນເຂົ້າຈີ່ໃຫຍ່ ຕິດພັນກັບງານບຸນຊ່ວງເຮືອ. ຈຸດປະສົງກະເພື່ອສືບສານຮີດຄອງປະເພນີອັນດີງາມໃຫ້ຢູ່ຄົງໄວ້ເນາະ. ອັນທີສອງກະເພື່ອສົ່ງເສີມໄວລຸ້ນໄວໜຸ່ມໃຫ້ຫັນມາອອກແຮງງານ ຫຼືວ່າຫຼິ້ນກິລາ ໃຫ້ຫ່າງໄກຈາກຢາເສບຕິດເນາະ ແລະ ອັນທີສາມກະເພື່ອສົມທົບທຶນໃນການກໍ່ສ້າງສາລາໂຮງທຳວັດປ່າແກ້ງເສື້ອເຕັ້ນຫີນລາດຄຳ ບ້ານບຶງໄຊຂອງພວກເຮົາ ແລະ ກະປີທຳອິດທີ່ເຮົາໄດ້ຈັດບຸນເຂົ້າຈີ່ໃຫຍ່ເນາະ ແລະ ປີຕໍ່ໄປກະຊິມີຢູ່ເນາະ ແລະ ກະໃນເດືອນ 6 ເນາະ ກະຫຼັງຈາກປີໃໝ່ສົງການແລ້ວນີ້ເນາະ ກະມີແຜນຈະໄດ້ຈັດງານບຸນບັ້ງໄຟ. ຂໍເຊີນຊວນເດີ ພໍ່ແມ່ອອກຕົນຍາດໂຍມຊາວບ້ານບຶງໄຊ ແລະ ກະບ້ານໃກ້ຊິດເມືອງໃກ້ຄຽງ ທັງຕ່າງເມືອງ ຕ່າງແຂວງ ຫຼືວ່າຕ່າງປະເທດເນາະ ມາຮ່ວມກິດຈະກຳງານບຸນນຳກັນ ແລະ ທ້າຍສຸດນີ້ກະບໍ່ມີຫຍັງຫຼາຍເນາະ ຂໍອວຍໄຊໃຫ້ພອນທັງອອກຕົນຍາດໂຍມ ທັງພໍ່ແມ່ຄູບາອາຈານ ຈົ່ງຢູ່ດີມີແຮງ ມີຄວາມສຸກຄວາມຈະເລີນ. ໃນໂອກາດດັ່ງກ່າວ, ທ່ານ ຄຳກຽນ ສອນໄຊຍະຜິວ ສາລະວັດບ້ານບຶງໄຊ ຍັງໄດ້ໃຫ້ຮູ້ຕື່ມອີກວ່າ ການຈັດງານບຸນເຂົ້າຈີ່ປີນີ້ ກໍເປັນປີໜຶ່ງທີ່ມີຄວາມໝາຍຄວາມສຳຄັນ ເພາະເປັນການເຮັດເຂົ້າຈີ່ໃຫຍ່ຕິດພັນກັບການຈັດງານບຸນຊ່ວງເຮືອພາຍໃນບ້ານຢ່າງມີຄວາມເບີກບານມ່ວນຊື່ນ. ຄະນະສົງພາຍໃນວັດໄດ້ຊີ້ນຳນຳພາຈັດງານບຸນດັ່ງກ່າວນີ້ຂຶ້ນດ້ວຍຄວາມສະໝານສາມັກຄີ ແລະ ດີອົກດີໃຈ ແລະ ພ້ອມພຽງຮຽງໜ້າກັນຂອງອອກຕົນຍາດໂຍມ ເປັນເຈົ້າການເພື່ອສົມທົບທຶນຮອນກໍ່ສ້າງສາລາໂຮງທຳ ແລະ ບູລະນະປະຕິສັງຂອນວັດວາອາຮາມໃຫ້ຈະເລີນຮຸ່ງເຮືອງ. ການສ້າງບຸນເຂົ້າຈີ່ໃຫຍ່ນີ້ ສະແດງວ່າເປັນປີທຳອິດໃດ໋. ແຕ່ກ່ອນນີ້ກໍສ້າງຄູ່ປີ ເປັນພື້ນເມືອງຂອງເຮົາ ເປັນບຸນປະຈຳປີ. ຫາກແຕ່ວ່າເທື່ອນີ້ນີ້ມັນເປັນບຸນເຂົ້າຈີ່ໃຫຍ່ ຕິດພັນກັບບຸນຊ່ວງເຮືອ ເພາະວ່າຊອກຫາແຫຼ່ງລາຍໄດ້ ຊິມາສ້າງສາລາໂຮງທຳ. ຖ້າຫາກສັດທາຍາດໂຍມທາງໃດ ກະມີຈິດໃຈເຫຼື້ອມໃສ ຢາກມາອະນຸໂມທະນາ ຢາກມາກິນມາທານ ຊິແມ່ນມີໜ້ອຍມີຫຼາຍ ກະຕາມປະຈິດປັດໄຈ ແລະ ຕາມກຳລັງແຮງຂອງເຈົ້າພາບທຸກທ່ານທຸກຄົນເດີ. ຜູ້ຂ້າຂໍອະນຸໂມທະນາສາທຸການນຳຫຼາຍໆ ທີ່ຜູ້ທີ່ມາສ້າງນ້ຳທຳບຸນ ເງິນທຸກກີບທຸກອັດ ເພິ່ນກໍນຳເອົາໄປສ້າງ ຊື້ເຫຼັກ ຊື້ຂໍ ຊື້ແຮ່ ຊື້ຊາຍ ຊື້ໄມ້ກົກພ້າ ໄມ້ຂໍຍໍຄ້ຳ ສ້າງສາລາໂຮງທຳ ເພາະວ່າມັນເປັນຕົ້ນທຶນທີ່ດົກໜາມະຫາສານ ທີ່ບ້ານບຶງໄຊເຮົາບໍ່ສາມາດຊິແບກຮັບໄດ້. ນອກຈາກບຸນນີ້ ກໍມີບຸນເທດສະການປັດເຄາະບ້ານປີໃໝ່ສົງການ ປະຈຳປີທຸກປີບໍ່ໄດ້ຂາດ. ຈາກນັ້ນແລ້ວ ພີ່ນ້ອງໃຫ້ມາເບິ່ງມາຊົມບຸນເຮືອໄຟ ບຸນບັ້ງໄຟໃຫຍ່. ບຸນບັ້ງໄຟຊິໄດ້ຈັດຂຶ້ນທຸກປີທຸກປີ. ພີ່ນ້ອງຊິໄດ້ມາເບິ່ງມາຊົມໃນວັດປ່າແກ້ງເສື້ອເຕັ້ນ ຖືວ່າມີປະຈຳປີບໍ່ເຄີຍຂາດ ອອກໃໝ່ເດືອນ 6. ສຳລັບກິດຈະກຳໃນງານບຸນມີຄື ໄດ້ມີການສະແດງສິລະປະຂອງນ້ອງນັກຮຽນຈາກໂຮງຮຽນປະຖົມ ແລະ ມັດທະຍົມ ແລະ ສະຫະພັນແມ່ຍິງບ້ານບຶງໄຊ ທີ່ໄດ້ສະແດງໃຫ້ເຫັນເຖິງວິຖີຊີວິດ, ມູນເຊື້ອ, ວັດທະນະທຳອັນດີງາມຂອງຊາດ, ຂອງທ້ອງຖິ່ນ, ໄດ້ປະກອບສ່ວນສຳຄັນເຂົ້າໃນການອະນຸລັກຮັກສາ ແລະ ສືບທອດເສີມຂະຫຍາຍວັດທະນະທຳ, ທັງໄດ້ສ່ອງແສງໃຫ້ເຫັນເຖິງຄວາມສາມັກຄີອັນເປັນປຶກແຜ່ນ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ ແລະ ເປັນການຖ່າຍທອດວັດທະນະທຳຈາກຮຸ່ນສູ່ຮຸ່ນ. ຈາກນັ້ນກໍໄດ້ມີພິທີແຫ່ເຂົ້າຈີ່ໃຫຍ່, ຂັນໝາກເບັງ, ດອກໄມ້ທູບທຽນ ແລະ ຕົ້ນກາລະພຶກປັດໄຈ ແລະ ເຂົ້າສູ່ພິທີທາງສາສະໜາ ຄືໄຫວ້ພະຮັບສິນ, ສູດປະລິດຕະມົງຄຸນ. ມາໃນຕອນເຊົ້າຂອງມື້ຕໍ່ມາ ກໍໄດ້ມີພິທີຖວາຍເຂົ້າຈີ່, ຕັກບາດຖວາຍສັງຄະທານແດ່ພະສົງສາມະເນນ ຕາມຮີດຄອງປະເພນີ ຖືວ່າສຳເລັດພິທີໃນວັນນັ້ນ. ງານບຸນເຂົ້າຈີ່ໃຫຍ່ບ້ານບຶງໄຊ ເມືອງສາລະວັນ ແຂວງສາລະວັນ ປະຈຳປີ 2026 ແມ່ນໄດ້ຈັດຂຶ້ນໃນວັນທີ 12 ກຸມພານີ້ ກົງກັບມື້ແຮມ 9 ຄ່ຳ ເດືອນ 4 ລາວ ໂດຍການນຳພາຂອງພະອາຈານ ຈັນທະລີ ໃບພະຈັນ ເຈົ້າອະທິການວັດປ່າແກ້ງເສືອເຕັ້ນຫີນລາດຄຳ ບ້ານບຶງໄຊ ເມືອງສາລະວັນ ໂດຍການເຂົ້າຮ່ວມຂອງພະອາຈານ ອຸພາລັງສີ ວົງສາລີ ຄະນະປະຈຳອົງການພຸດທະສາສະໜາສຳພັນລາວ ເມືອງສາລະວັນ, ມີຄະນະກຳມະການປົກຄອງຕາແສງບ້ານບຶງໄຊ, ພະເຖລານຸເຖລະ, ເຖົ້າແກ່ແນວໂຮມ, ອອກຕົນຍາດໂຍມພາຍໃນບ້ານ ແລະ ບ້ານອ້ອມຂ້າງ, ພ້ອມດ້ວຍນ້ອງນັກຮຽນ ແລະ ພໍ່ແມ່ປະຊາຊົນເຂົ້າຮ່ວມເປັນເຈົ້າພາບເຈົ້າສັດທາຢ່າງຫຼວງຫຼາຍ ແລະ ເປັນຂະບວນການຟົດຟື້ນ.